ເມນູຂອງອ້າຍທິດຫັນສາມື້ນີ້ກໍຄືແກງເຫັດເຜາະ ແກງເຫັດເຜາະເດີພີ່ນ້ອງເດີ. ແກງເຫັດເຜາະມີປີລະຄັ້ງເທົ່ານັ້ນເດີ ມີປີລະຄັ້ງເທົ່ານັ້ນເດີ ແກງເຫັດເຜາະເດີພໍ່ແມ່ພີ່ນ້ອງ. ເວົ້າແລ້ວເຮົາກໍໄປຕົ້ມໄປແກງກັນເລີຍ ແລ້ວກໍໄປນັ່ງກິນກັນເລີຍ ໄປ ໄປ ໄປ. ມາ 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 ບາດນີ້ຫຼັງເຮົາຕົ້ມ ເຮົາອອມ ເຮົາແກງແລ້ວ ເຫັດເຜາະໄດ້ມາເຖິງໜ້າໂຕະແລ້ວ ເຮົາເສີບ ພ້ອມເສີບກັນແລ້ວ ເຫັດເຜາະເດີພີ່ນ້ອງເດີ. ພ້ອມເສີບແລ້ວ ມີຕຳສົ້ມນຳເນາະ ຕຳບັກຫຸ່ງເນາະ ຜັກກັບໄຂ່ລວກເດີ ອາຫານສວຍມື້ນີ້ເດີ. ສະບາຍດີ FC ພີ່ນ້ອງໝົດສູ່ຜູ້ສູ່ຄົນເດີ. ມາແລ້ວເດີ ອ້າຍທິດຫັນສາມາແລ້ວເດີ. ມື້ນີ້ອ້າຍທິດຫັນສາຈະພາພໍ່ແມ່ພີ່ນ້ອງມາກິນແກງເຫັດເຜາະເນາະ ແກງເຫັດເຜາະ ປີລະຄັ້ງປີລະເທື່ອ ອ້າຍທິດກໍຫາກໍໄດ້ກິນນີ້ເນາະ. ແກງເຫັດເຜາະເດີ ຕາມລະດູການເດີ. ນີ້ພີ່ນ້ອງເອີຍ ເຕັມຈານເລີຍ ເຕັມຖ້ວຍເລີຍເນາະ ເບິ່ງເດີ ເບິ່ງເດີ ເຕັມຖ້ວຍເລີຍ. ໂອ້ຍ ເວົ້າໄປນ້ຳລາຍໄຫຼໄປນຳ. ອັນນີ້ສົ້ມຕຳເນາະ ຫຼືວ່າຕຳບັກຫຸ່ງເນາະ ຕຳບັກຫຸ່ງ ສົ້ມຕຳເດີພີ່ນ້ອງເດີ. ມາເດີ ມາເດີ ມາກິນນຳອ້າຍທິດເດີ. ຜູ້ໃດເຂົ້າມາເບິ່ງແລ້ວ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ອ້າຍທິດເດີ. ມີຜັກກັບເຮົາກໍມີເໝືອນເດີມເນາະ. ໂອ້ ໂອ້ ຄວັນມາເນາະ ແກງເຫັດເຜາະ ໄດ້ກິນຄັ້ງແລກຂອງຊີວິດ ເກີດມາຫາກໍໄດ້ກິນນີ້ເດີ. ເຫັດເຜາະ ເຫັດເຜາະ ໂອ້ ສຸດຍອດ ສຸດຍອດເລີຍ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ລອງຊິມເບິ່ງກ່ອນເດີ ບໍ່ໄຫວແລ້ວ. ໃສ່ຫຼາຍໆເລີຍເນາະ ຍັງຮ້ອນໆຢູ່ນັ້ນ. ກອບໆ ຕຸບໆ ເຜາະໆ ຄັກໆ ຄັກໆ. ມີເຂົ້າໜຽວພ້ອມເດີ. ມາ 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 ລົງມືເລີຍພີ່ນ້ອງເອີຍ. ສຸດຍອດ ສຸດຍອດ. ໂອ້ ເລື່ອງເຫັດເຜາະ. ສົ້ມຕຳ. ລະລາຍນີ້ເລີຍ. ໃສ່ຫຼາຍລູກເລີຍ. ເຜາະ ເຜາະ ເຜາະນະ ເພິ່ນວ່າເນາະ. ຟິນສຸດໆ. ໄຂ່ລວກ ໄຂ່ຕົ້ມ. ສາມມາສີ່ ສາມມາສີ່. ແມງວັນ. ສຸດຍອດ. ເອົາແກງໃສ່ບານາງເລີດເນາະ ໃບຕູ ຂະ ມັນໆ. ຕຳສົ້ມນີ້ເຜັດ ໄດ້ໃຈ. ມັນບໍ່ຫຼາຍ. ອ່ອນກຳລັງດີ ກອບໆໆ. ລືມເຈ້ຍທິດຊູມາເນາະ. ເປາະໆ. ສຽງເຂົາບິນລົດເນາະ. ກະລາລົດຢູ່ໝໍ້ນີ້ຫຍຸ້ງຍາກ. ສຽງພີ່ນ້ອງກໍປຸບໆເລີຍ. ນ້ຳບັກດົວຂອງມັນ. ໄກ່ຕົ້ມ. ປີນີ້ເຫັດປວກກໍໄດ້ກິນແລ້ວ ເຫັດເຜາະກໍໄດ້ກິນແລ້ວ ບັດນີ້ຢາກເຮັດຫຍັງບັດນີ້ ເຫັດລະໂງກ. ກິນກັບຕຳສົ້ມເຂົ້າກັນດີ. ເລີ່ມຈະອີ່ມແລ້ວ. ຊ່ວງນີ້ກິນເຂົ້າບໍ່ໄດ້ຫຼາຍປານໃດ. ຕຳສົ້ມໝົດກ່ອນເລີຍ. ຜັກບົ້ງກອບ. ຍັງແຕ່ໄຂ່. ຮູ້ສຶກຈະອີ່ມແລ້ວ. ຟ້ານີ້ມືດຝົນມາເລີຍ ຟ້ານີ້ຝົນທຸກມື້ວ່າງນະ. ພໍເນາະ ອີ່ມແລ້ວ ແກງຫຼາຍໂພດ 5 ຂີດ. ໂອເຄ ບາຍບາຍ ຂອບໃຈຫຼາຍເດີ ບາຍບາຍ.